ຖົງເທົ່າໃດ? ແສນ ແສນໜຶ່ງ. ງາມມາ ໃສ່ອັນປາຢາງ ນີ້ ບໍ່ມີຕົວນ້ອຍເນາະ ມັນໃຫຍ່ຫຼາຍຕົວນີ້. ໂອ້ຍ ໃຫຍ່ແລ້ວມັນແຊບ ຕົ້ມຕົວແຊບ ໃສ່ບະຍົມ. ຕົວນ້ອຍໆ ບໍ່ມີເນາະ. ແສນໜຶ່ງ. ໂອ້ຍ ເຂົາກໍມັກຕົວໃຫຍ່. ເອົ້າ ຄົນເຮົາມັນມັກຕ່າງກັນຫັ້ນນາ ວ່າຕົວນ້ອຍມັນໄດ້ກິນເຫິງ. ເອີ ນີ້ກໍເຫິງຄືກັນແຫຼະ ຄັນນີ້ ມີແຕ່ຕົວໃຫຍ່ເນາະ ພໍ່ໃຫຍ່ເນາະ ບໍ່ມີຕົວນ້ອຍເນາະ. ຮະ? ມີແຕ່ຕົວ ຫັ້ນແຫຼະ ມີຕົວນ້ອຍໆ ນ້ອຍໆ ມີປົນ ມີປົນ ມີປົນ. ຈັ່ງວ່າແຫຼະ ບໍ່ມັກ. ເທົ່າໃດນີ້? ແສນໜຶ່ງ. ແສນໜຶ່ງຄືກັນນີ້? ເອີ. ສາມໂຕແສນໜຶ່ງ. ໂອ້ຍ ຄັນປາດິບມັນແຮງຫຼາຍ ແຮງຫຼາຍ ນ້ຳໜັກ ໜັກຫຼາຍເລີຍ ໂລປາຍ 2 ໂລ. ມື້ໜ້າຈັ່ງຊິຊ່ອຍ. ເອົາ ໃຫ້ເຈົ້າ 80 ອະ. ບໍ່ ບໍ່ ເອົາມາ ເຈົ້າເອົາ 80 ນີ້ ຂ້ອຍຂາຍ. ບໍ່ ມື້ໜ້າກ່ອນ. ມື້ໜ້າຈັ່ງຊິຊື້ຊ່ອຍ. ມາແຕ່ເຊົ້າເນາະ. ບໍ່ ຢູ່ກັບ 33 ນີ້. ໂອ້ ຢູ່ 33 ສຳພໍດອກມາໄວ ຫຼືວ່າມາແຕ່ໃຕ້ຂອງ ຄັນວ່າ ຢະເດີ ແພນດ້າເດີ ຢະເດີ. ບໍ່ເຄີຍໄປບໍ່ອັນນັ້ນ ເຄີຍໄປວັນຄະແຕ່ເກົ່າ. ໄປຢູ່ດອກ ຫາກບໍ່ເຄີຍເຫັນ. ຢູ່ໜ້າວັດ. ໂອ້ ເຈົ້າບໍ່ເຄີຍຈະຕາຍ. ເຮືອນສາວຕາຍ. ຕາຍແມ່ອັນນັ້ນ ແມ່ຍົງ ແມ່ຍົງຈັກ. ອັນນັ້ນຜູ້ຢູ່ປາກນະ. ໂອ້ ຕິດກັນກັບເຮືອນລາວຫະ? ເອີ ເທິງເຮືອນແມ່ຍົງ ຄົນລະຟາກກັບເຮືອນແມ່ຍົງ. ຈັກແມ່ຍົງ ຈັກຢູ່ດອກ. ແຕ່ຄົນລະຟາກກໍເຄີຍຍ່າງຕັ້ງແຕ່ບ່ອນຮ້ານເບື້ອງນັ້ນແຫຼະ ໂຕະ ມີໂຕະມີຕັ່ງຫະ. ເຈົ້າບໍ່ໄດ້ຂ້າມມາເນາະ? ຂ້າມຢູ່ ຫາກເຮົາບໍ່ໄດ້ໄປໝ່ອງອື່ນຈັ່ງຊີ້. ເພາະເຮົາບໍ່ໄດ້ຍ່າງເລາະຫັ້ນນາ. ຄັນເລາະຕະຫຼາດກໍເລາະແຕ່ຕະຫຼາດໂລດຈັ່ງຊີ້. ເຈົ້າບໍ່ໄດ້ໄປຂາຍເຄື່ອງບໍ່ແຕ່ເກົ່າ? ບໍ່. ໄປຊື້ຂອງກິນເນາະ. ແມ່ນ ມີແຕ່ໄປຊື້ຂອງກິນ ດົນໆໄປເທື່ອດອກ ເງິນບໍ່ຄ່ອຍຫຼາຍ. ລູກຈັກຄົນ? ຮະ? ສີ່. ສີ່ເນາະ. ໂດຍ. ເລຫອມກໍເຍລະປໍອາກະເນາະເຢີ ລອນເຕີອະດຸງເຮ ອາກະໄປລະກະນັ່ງເອົາ ເອີ ຄື ເອົາ ໄງກະອາເຮີຍ ຄືກະລອຍຕີແກ ລະກະປົວວຽກອັນຕໍ່ຢູ່ເນາະ ເອົາມາໄວ້ແອ ອາທີກະໄດ້ ຕະວຽກລວມເນາະ. ເອີ ເອີ ໄດ້ຕະວຽກລວມເຮີຍ ອາ ໄດ້ຕະວຽກລວມ ຕະວຽກ ເອີ ທີ່ຫໍເອົາມາຕຶກທີ່ປະຊານີ້. ເອີ ເອີ ຕະສະຫຼາຍບໍ່? ເອີ ເອີ ຕະວຽກລວມເນາະ. ເອີ ເອີ ຮີເລັກວອນໃຫ້ອຳກະຢ່າເປາະເຢີ. ຮະ? ເປາະວຽກເຢີດອກ ເອີ ແກະກະອາເຢີຈຸກະເດີ. ເອີ 7-8 ໂມງກໍບໍ່ຮວມຢູ່. ເອີ ປະຕູຈຽງເດີ ໄປຈຽງ. ໂອ້ຍ ຕິ ເອີ ເອີ ແກະກະອາຕຸງ ແລ້ວປະຕູຈຽງເນາະ. ເອີ ເອີ ຈຽງໂກະເນາະ. ເອີ ເອີ. ດອງໄດ້ຈຽງເນາະ. ເອີ ເອີ. ບັນຍາກາດຍາມເຊົ້າ. ແພນດ້າ ແພນດ້າ ກະຊິໜາວໆແດ່. ສຽງເຂົາເຈົ້າສີກາເຟຍາມເຊົ້າພີ່ນ້ອງ ເພາະວ່າມັນບໍ່ຮ້ອນເນາະ ເຂົາເຈົ້າສີແຕ່ເຊົ້າ ແຕ່ທາງເຮົາຍັງບໍ່ທັນໄດ້ແຫ້ງເບິດ. ເພາະເຮົານີ້ຍັງຕາກຢູ່ ບໍ່ທັນໄດ້ແຫ້ງ. ກົກມັງກອນ ອາກາດກໍໜາວ. 6 ໂມງປາຍ ແຕ່ວ່າຍັງໜາວຢູ່. ແພນດ້າກໍມາໂຈະຫາ.